າຍດີ. ສະບາຍດີ ສະບາຍດີ ທັກທາຍສະບາຍດີເດີ. ມາລ້າງຫົວເສົາເນາະ ໃຫ້ແກ່ທ່ານພໍ່ລ້ຽງຄຳແກ້ວເນາະ ໃຫ້ເພິ່ນຍິ້ມຈັກບາດເນາະທ່ານ. ເປັນຈັ່ງໃດວ່າເຮືອນຫົວເສົາຂອງທ່ານຄຳແກ້ວນີ້ ມັນຊິງາມສ່ຳໃດ ມັນຈະເດັ່ນສ່ຳໃດເນາະ. ມື້ນີ້ຂໍໂຊຜົນງານໜ່ອຍເນາະ. ແນວໃດກໍຖາມຂ່າວສະບາຍດີເດີ ພໍ່ລ້ຽງແມ່ລ້ຽງເດີ. ງາມບໍ່ບາດນີ້? ສີມືບໍ່ໃຫ້ເປັນຫ່ວງເນາະ ກໍເປັນການທັກທາຍສະບາຍດີນະ ແລະ ໃຫ້ກຳລັງໃຈເດີ ຂ້ອຍຄຳຍາມແລງ ແລະ ທຸກໆທ່ານເນາະ ແລະ ກໍຂອບໃຈທຸກໆການຮັບຊົມຂອງທ່ານເນາະ. ການໂຊຜົນງານຫົວເສົາອັນນີ້ນະ ບໍ່ທັນແລ້ວເທື່ອດອກເນາະ. ຮຽບຮ້ອຍບໍ່ນີ້ນະ? ບໍ່ແມ່ນສະໝັກຫຼິ້ນເດີ ລະດັບອາຊີບ ລະດັບນານາຊາດເດ້ທ່ານ. ຂໍອະໄພຫຼາຍໆເດີ ກ່າວຄຳນີ້ນະ. ທັກມາໂລດ ຖ້າຫາກທ່ານໄດ້ແຕ່ງຍາວ ຕັ້ງຍາວຕັ້ງເຮືອນແລ້ວ ຍັງຂາດຊ່າງແຕ່ງ ຢາກເອົາງາມໆໄປໃສ່ເຮືອນຂອງທ່ານນະ ທັກມາ. ລາຄາເປັນກັນເອງ ລົມກັນໄດ້ເດີທ່ານເດີ ບໍ່ມີບັນຫາຫຍັງເບິດເດີເນາະ ລົມກັນເປັນກັນເອງ. ອັນນີ້ມື້ນີ້ໂຊຜົນງານຫົວເສົາຊື່ໆນີ້ນະ ບໍ່ ສີມືແຮງງານລາວ ຂ້າພະເຈົ້າຢູ່ບ້ານສີມຸງຄຸນ ເມືອງຫົງສາ ແຂວງໄຊຍະບູລີນະ. ທັກໄດ້ສະບາຍ ທັກໄດ້ຕະຫຼອດເວລາເນາະ ທັກໄດ້ ຍິນດີ ຍິນດີຕ້ອນຮັບເນາະ. ແລະກະຂໍຂອບໃຈນຳລູກຄ້າໃຈດີທຸກໆທ່ານເນາະ ໂດຍສະເພາະລູກຄ້າໃຈດີເມືອງຫົງສາ ແຂວງໄຊຍະບູລີເນາະ. ຂໍຖາມຂ່າວສະບາຍດີເດີທ່ານເດີ. ພຸ້ນນະ ຕະຫຼອດຮອດເຖິງເນາະ ພໍ່ລ້ຽງຄຳແກ້ວເນາະ ຢູ່ເກົາຫຼີໃຕ້ ຫຼື ເກົາຫຼີເໜືອ ຂ້າພະເຈົ້າກໍຍັງບໍ່ຮູ້ເລີຍເດີ ແຕ່ວ່າເພິ່ນໄປຫາເງິນຢູ່ຕ່າງປະເທດເນາະ ກໍຂໍໃຫ້ເພິ່ນຫາເງິນໄດ້ຫຼາຍລ້ານເນາະ. ຢ່າລືມເອົາເງິນຕ່າງປະເທດມາຕ້ອນລະເດີ ພໍ່ລ້ຽງເດີ. ທັກທາຍສະບາຍດີເນາະ ຂໍຂ່າວຍາມແລງເນາະ. ຫົວເສົາຈົບໆ ມັນເປັນຈັ່ງໃດ ຫົວເສົານີ້ງາມບໍ່ນີ້? ໂອ້ ລະດັບອາຊີບ ລະດັບ ໂອ້ໂຫ ນີ້ມັນບໍ່ງາມຊິໄປໃສທ່ານ. ກະແນວໃດກະຂໍຂອບໃຈຫຼາຍໆເນາະ ການຮັບຊົມຂອງທ່ານເນາະ ກະເປັນການສົ່ງແຮງກຳລັງໃຈເນາະ ໃຫ້ແກ່ບັນດານັກສູ້ຊີວິດເນາະ ທຸກທ່ານເນາະ. ຂໍຖາມຂ່າວສະບາຍດີເດີ ບັນດາເພື່ອນໆກຳມະກອນເນາະ ອາດຈະເປັນທັງພາຍໃນຕ່າງປະເທດເນາະ ໃຫ້ສູ້ໆໄປດ້ວຍກັນ ໃຫ້ກຳລັງໃຈໄປດ້ວຍກັນເນາະ ໃຫ້ສົ່ງຮອຍຍິ້ມໄປດ້ວຍກັນທຸກວັນນາ. ຂອບໃຈ ຂອບໃຈຫຼາຍໆເດີທ່ານເນາະ. ເອົາ ພົບກັນໃໝ່ໃນຄລິບຕອນຕໍ່ໄປເນາະທ່ານເນາະ. ເອົາ ຂໍຂອບໃຈຫຼາຍໆທີ່ທ່ານໄດ້ຮັບຊົມເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມໄວ້ເນາະ ຖ້າຈະບໍ່ພາດໂອກາດໃນການຮັບຊົມຄລິບຂອງຂ້າພະເຈົ້າໃນຕອນຕໍ່ໄປເນາະ. ທັກທາຍສະບາຍດີເດີທ່ານເດີ.